ຈົ້າ ສະບາຍດີ ສະບາຍດີ ມານີ້ ເອົາ ມື້ນີ້ມາໃຫ້ເບິ່ງທຳມະຊາດສະແບງ ກຳລັງອອກດອກ ໂອ້ຍ ງາມອີ່ຫຼີດອກພີ່ນ້ອງເນາະ. ແຕ່ຄວາມໜຶ່ງເພິ່ນວ່າສະແບງພັດຖິ່ນ ໝາຍເຖິງຜູ້ສາວອອກຈາກບ້ານບໍ່ຈັກນີ້ ພັດຖິ່ນເພິ່ນວ່າ. ເອົ້າ ອັນນີ້ສະແບງນີ້ຢູ່ໃກ້ຕົ້ນດອກ ບໍ່ທັນໄດ້ພັດຖິ່ນໄປໃສດອກ ເພາະວ່າອອນຊອນນຳຄວາມງາມຂອງທຳມະຊາດບ້ານເຮົາກໍງາມສຸດສວຍງົດງາມ ເປັນສະແບງໃນຊ່ວງນີ້ ສະແບງຜົງ ໜ້າເດືອນ 4 ແລ້ວເດ້ ໃກ້ຈະຮອດຍາມໄຮ່ຍາມນາອີກແລ້ວເດ້ພີ່ນ້ອງເນາະ. ດອກສະແບງປົ່ງລະ ເຢັນໆ ເດືອນເຖິງຈະຮອດເດືອນ 5 ເດືອນ 6 ກຽມຝົນຈະຕົກ. ເອົາ ມື້ນີ້ກະຄຶມໆ ຝົນຕົກລົມມາກະແຮງເຕີບຢູ່. ເອົາ ສະບາຍໆ ເພີດເພີນກັບທຳມະຊາດ.